ເລືອດໄຫຼ ຫຼື ເລືອດຕົກ ແມ່ນເລືອດໄຫຼອອກຈາກເສັ້ນເລືອດ, ສາມາດໄຫຼອອກທາງໃນ ແລະ ທາງນອກຂອງຮ່າງກາຍຂອງຄົນເຮົາ. ສາເຫດ ໜຶ່ງ ແມ່ນຍ້ອນການກະທົບແຮງຈາກທາງນອກ ເຮັດໃຫ້ເສັ້ນເລືອດແຕກ ຫຼື ຂາດ. ສອງ ຍ້ອນປາຍກະດູກຫັກ, ບາດ ຫຼື ແທງເສັ້ນເລືອດ. ສາມ ຍ້ອນອະໄວຍະວະເປັນບາດແຜ. ສີ່ ຍ້ອນພະຍາດບາງຊະນິດ ເຊັ່ນ ເສັ້ນເລືອດຝອຍແຕກ, ອອກລູກຜິດ. ຄວາມແຕກຕ່າງຂອງເລືອດໄຫຼມີສາມແບບຄື ໜຶ່ງ ເລືອດໄຫຼອອກຈາກເສັ້ນເຕັ້ນ ເປັນເລືອດສີແດງສົດ ໄຫຼອອກເປັນຈັງຫວະຕາມການເຕັ້ນຂອງຫົວໃຈ. ສອງ ເລືອດໄຫຼອອກຈາກເສັ້ນເລືອດນິ່ງ ເປັນເລືອດສີແດງຊ້ຳ ໄຫຼອອກບໍ່ຢຸດ ແລະ ໄຫຼແຮງເປັນສາຍບໍ່ຂາດ. ສາມ ເລືອດໄຫຼອອກຈາກເສັ້ນເລືອດຝອຍ ເລືອດຈະໄຫຼຊຶມອອກເປັນສາຍສະເໝີ ໄຫຼອອກທົ່ວບາດແຜ. ອາການມີຄືດັ່ງນີ້ ວິນຫົວ, ເມື່ອຍ, ສັ່ນ, ເນື້ອໜັງຊຸ່ມເຢັນ, ກຳມະຈອນໄວ ແລະ ຄ່ອຍ, ການຫັນໃຈແຮງ ແລະ ຍາວ, ຫິວນ້ຳ. ການປິ່ນປົວມີຫົກກໍລະນີຄື ໜຶ່ງ ກໍລະນີເລືອດໄຫຼທາງນອກ ຖ້າບາດແຜຢູ່ແຂນຂາ ໃຫ້ຍົກແຂນ ຫຼື ຂານັ້ນໃຫ້ສູງ ແລ້ວເນັ້ນເລືອດດ້ວຍນິ້ວໂປ້ໄວ້ ຫຼື ເອົາຜ້າທີ່ອະເຊື້ອ ຫຼື ສະອາດເນັ້ນໃສ່ບາດແຜນັ້ນ. ຖ້າຍັງບໍ່ຢຸດ ໃຫ້ມັດສາຍຢາງ ຫຼື ເຊືອກໃຫ້ແໜ້ນ 15 ຫາ 30 ນາທີ ໃຫ້ຍານອອກເທື່ອໜຶ່ງ. ສອງ ກໍລະນີເລືອດໄຫຼທາງໃນ ໃຫ້ຄົນເຈັບນອນສະຫງົບ, ບໍ່ເໜັງຕີງ ແລ້ວສົ່ງໂຮງໝໍດ່ວນ. ຫ້າມເອົານ້ຳ ຫຼື ອື່ນໆໃຫ້ຄົນເຈັບດື່ມເດັດຂາດ. ສາມ ກໍລະນີເລືອດລິ້ນອອກ ໃຫ້ເອົາກ້ອນສຳລີ ຫຼື ຜ້າແສ ຫຼື ຜ້າທີ່ອະເຊື້ອ ຫຼື ຜ້າສະອາດ ເນັ້ນໃສ່ບ່ອນທີ່ເລືອດອອກນັ້ນ ແລ້ວສົ່ງໂຮງໝໍ. ສີ່ ກໍລະນີເລືອດໄຫຼຫຼັງລົກແຂ້ວ ຫຼື ຖອນແຂ້ວ ໃຫ້ເອົາກ້ອນສຳລີສະອາດຍັດໃສ່ບ່ອນຂຸມຖອນແຂ້ວນັ້ນ ແລະ ກັດໄວ້. ຫ້າ ກໍລະນີເລືອດຫູອອກ ເອົາສຳລີ ຫຼື ຜ້າແຊ່ນ້ຳກ້ອນນ້ອຍໆຍັດເຂົ້າຫູ ແລ້ວສົ່ງໂຮງໝໍ. ຫົກ ກໍລະນີເລືອດດັງອອກ ໃຫ້ຄົນເຈັບນັ່ງລົງ ແລະ ແຫງນໜ້າຂຶ້ນ, ໃຫ້ຫັນໃຈທາງປາກ, ບີບດັງໃຫ້ສອງຮູນັ້ນແນບຕິດກັນແໜ້ນສົມຄວນປະມານ 5 ຫາ 10 ນາທີ. ໃຊ້ຜ້າແພຊຸ່ມນ້ຳເຢັນ ຫຼື ຖົງນ້ຳກ້ອນປົກເຕັງໃສ່ດັງ ຫຼື ໜ້າຜາກ. ໃຫ້ຄົນເຈັບນັ່ງຢູ່ຊື່ໆ ບໍ່ໃຫ້ເໜັງຕີງ. ຖ້າເລືອດຍັງບໍ່ເຊົາ ໃຫ້ເອົາສຳລີຍັດເຂົ້າສອງຮູດັງ, ໃຫ້ຫັນໃຈທາງປາກ ແລ້ວນຳສົ່ງໂຮງໝໍ. ການຕົກເລືອດ ແລະ ການຫ້ຳເລືອດ. ການຕົກເລືອດຕາມຕຳແໜ່ງທີ່ເລືອດອອກແບ່ງອອກເປັນສອງຊະນິດຄື ໜຶ່ງ ການຕົກເລືອດພາຍນອກ ຄືການທີ່ມີເລືອດໄຫຼອອກມາຈາກພາຍນອກ ໃຫ້ຈະແຈ້ງໂດຍຜ່ານທາງຜິວໜັງ. ການຕົກເລືອດອາດແບ່ງອອກເປັນສາມຊະນິດ ໂດຍເອີ້ນຕາມເສັ້ນທີ່ຖືກທຳລາຍ ແລະ ເລືອດທີ່ໄຫຼອອກມາຄື ກ ເລືອດອອກຈາກເສັ້ນເລືອດແດງ ເລືອດຈະພຸ່ງອອກມາຕາມຈັງຫວະການເຕັ້ນຂອງຫົວໃຈ. ຖ້າບໍ່ຫ້າມໄວ້ ຄົນເຈັບອາດຈະເສຍຊີວິດໄດ້ພາຍໃນເວລາ 3 ຫາ 4 ນາທີ. ຂ ໄຂ່ ເລືອດອອກຈາກເສັ້ນເລືອດດຳ ເລືອດເປັນສີແດງຊ້ຳ ໄຫຼອອກຊ້າໆ. ຖ້າເປັນເສັ້ນເລືອດດຳໃຫຍ່ ເລືອດຈະພຸ່ງແຕ່ບໍ່ແຮງ. ການໄຫຼພຸ່ງເປັນຕາມຈັງຫວະການເຕັ້ນຂອງຫົວໃຈ. ຄ ຄວາຍ ເລືອດອອກຈາກເສັ້ນເລືອດຝອຍ ເລືອດທີ່ຈະຊຶມອອກຊ້າໆ ເຈືອຈານໄປຕາມບາດແຜ. ສາເຫດແມ່ນເກີດຈາກອຸບັດຕິເຫດ, ຖືກແທງ, ຖືກຍິງ ຫຼື ການຜ່າຕັດ. ເລືອດຕົກພາຍໃນ ແມ່ນເລືອດທີ່ໄຫຼອອກຈາກເສັ້ນເລືອດ ແຕ່ໄຫຼອອກຢູ່ທາງໃນ ໂດຍທີ່ເຮົາບໍ່ສາມາດເຫັນການໄຫຼຂອງມັນໄດ້. ສາເຫດ ໜຶ່ງ ແມ່ນເກີດຈາກການກະທົບເຊັ່ນ ລົດຕຳ ຫຼື ອຸບັດຕິເຫດອື່ນໆ. ສອງ ເກີດຈາກການກະທົບການໝູນວຽນຜິດປົກກະຕິເຊັ່ນ ພະຍາດເສັ້ນເລືອດຝອຍ, ຄວາມດັນເລືອດສູງ. ສາມ ອະໄວຍະວະທາງໃນເປັນບາດແຜເຊັ່ນ ກະເພາະອາຫານເປັນບາດແຜ, ລຳໄສ້ເປັນບາດແຜ.